ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ Trip Channel ເດີພີ່ນ້ອງ. ຫຼັງຈາກທີ່ວ່າຫ່າງຫາຍໄປດົນເນາະ ຫຼາຍຄົນກະໄດ້ສົ່ງມາຖາມທີ່ວ່າ ທິບຫັ້ນຍັງເຮັດ YouTube ຢູ່ບໍ່ ຍັງເຮັດຊ່ອງຢູ່ບໍ່? ຍັງເຮັດຢູ່ເດີພີ່ນ້ອງ ແຕ່ວ່າບໍ່ທັນໄດ້ອັບລົງເນາະ. ຖ້າຜູ້ໃດທີ່ວ່າໄດ້ຕິດຕາມທິບທາງບັ້ນຟ້າ ແລ້ວກະໄດ້ຕິດຕາມທິບທາງອີກຊ່ອງໜຶ່ງເນາະ ກະຊິເຫັນແລ້ວວ່າທິບກະຍັງເຄື່ອນໄຫວເຮັດ YouTube ຢູ່ພີ່ນ້ອງ. ແຕ່ວ່າຊ່ອງນີ້ຫັ້ນບໍ່ໄດ້ລົງ ເພາະວ່າຫຍັງ? ເພາະວ່າເຮັດຫຼາຍຊ່ອງນຳບໍ່ທັນພີ່ນ້ອງ ກະເລີຍໄປເຮັດໂຕໃດທີ່ມັນເຮັດໄດ້ກ່ອນ. ເຊິ່ງຫຼັງຈາກທີ່ວ່າຊ່ອງທິບເນາະ ໄດ້ຖືກປິດການສ້າງລາຍໄດ້ ຫຼືວ່າຖືກຍຶດເຄື່ອງມືການສ້າງລາຍໄດ້ ຕັ້ງແຕ່ວັນທີ 18 ເມສາ ຈົນມາຮອດຕອນນີ້ກະຈົນເປັນເວລາຊິຮອດ 3 ເດືອນແລ້ວພີ່ນ້ອງ. ລໍຈົນຮອດ 3 ເດືອນ ຫຼືວ່າລໍຈົນຮອດວັນທີ 17 ກໍລະກະດາຄົມ ຫຼືວ່າ 17 ເດືອນ 7 ປີ 2026 ຊ່ອງທິບເຖິງຈະອຸທອນໄດ້ອີກຄັ້ງໜຶ່ງນັ້ນເອງພີ່ນ້ອງ. ກະຫຼັງຈາກທີ່ວ່າຊ່ອງຖືກປິດສ້າງລາຍໄດ້ໄປເນາະ ທິບກະໄປຕັ້ງ ເພື່ອຜູ້ໃດທີ່ວ່າບໍ່ໄດ້ຕິດຕາມເນາະພີ່ນ້ອງ ກະຊິອັບເດດໃຫ້ຟັງຄ່າວໆໜ້ອຍໜຶ່ງ. ຫຼັງຈາກທີ່ວ່າທິບໄດ້ຖືກປິດສ້າງລາຍໄດ້ ຫຼືວ່າຍຶດເຄື່ອງມືການສ້າງລາຍໄດ້ຈາກຊ່ອງນີ້ເນາະ ຫຼັງຈາກນັ້ນແລ້ວທິບກະໄປຕັ້ງຊ່ອງໃໝ່ ຕັ້ງຊ່ອງໃໝ່ກະຄືຊ່ອງສາວແກ່ງແຫ່ງເມືອງຊົນ. ແຕ່ວ່າຊ່ອງນັ້ນຫັ້ນ ຖ້າທຸກຄົນຫາກະຊິບໍ່ເຫັນແລ້ວເນາະ ເພາະວ່າລະບົບຫັ້ນໄດ້ຍົກອອກໝົດແລ້ວ ຄືຊ່ອງນັ້ນຈະບໍ່ມີໃນລະບົບອີກຕໍ່ໄປ ເນື່ອງຈາກວ່າທິບຫັ້ນນະ ເປັນນັກສະແດງຄົນດຽວກັນ ບໍ່ວ່າຈະຊ່ອງນີ້ ຫຼືວ່າຊ່ອງໃດ ຫຼືວ່າຊິໄປຕັ້ງໃໝ່ໃດໆ ກະຊິຖືກຍົກເລີກອອກໝົດ ຖ້າວ່າທິບຫັ້ນຍັງບໍ່ແກ້ບັນຫາຊ່ອງເກົ່າ. ສະນັ້ນແລ້ວ ຫຼັງຈາກທີ່ວ່າຊ່ອງສາວແກ່ງແຫ່ງເມືອງຊົນຖືກຍົກອອກຈາກລະບົບໄປ ທິບກະເລີຍບໍ່ມີທາງເລືອກ ບໍ່ມີທາງເລືອກ ບໍ່ມີທາງແກ້ ກະເລີຍໄດ້ໄປແກ້ຊ່ອງທີ່ກ່ຽວຂ້ອງ ນັ້ນກໍຄືຊ່ອງທິບຊາວລາວທີ່ທິບໄດ້ລົງທຸກມື້ນີ້ເນາະ ກໍຄືທິບ ທ ທະຫານ ທິບທີ່ຂຶ້ນຢູ່ເທິງໜ້າຈໍໃນຕອນນີ້ພີ່ນ້ອງ. ກໍເລີຍໄດ້ໄປແກ້ຊ່ອງນີ້ ເພາະວ່າຊ່ອງທິບມີບັນຫາເພາະຊ່ອງນີ້ແຫຼະ ເພາະວ່າທິບຫາແອັດເມວຂອງຊ່ອງນີ້ມາໃສ່ໃນຊ່ອງທິບ ສະນັ້ນເວລາຊ່ອງນີ້ມີບັນຫາ ມັນກໍເລີຍກະທົບຮອດຊ່ອງຂອງທິບນັ້ນເອງ. ແລ້ວເວລາທີ່ຈະແກ້ກໍຄືຕ້ອງໄປແກ້ຊ່ອງນີ້ ເພື່ອໃຫ້ຊ່ອງນີ້ກັບມາສ້າງລາຍໄດ້ໄດ້ອີກຄັ້ງໜຶ່ງນັ້ນເອງ. ປະມານນີ້ພີ່ນ້ອງ. ແລ້ວຊ່ອງນີ້ຫັ້ນນະ ທິບກະໄດ້ໄປແກ້ເປັນທີ່ຮຽບຮ້ອຍແລ້ວຕອນນີ້ ເພາະວ່າຊ່ອງນີ້ຫັ້ນນະ ຖືກປິດສ້າງລາຍໄດ້ກ່ອນໜ້ານີ້ ລະແມ່ນເພາະວ່າລົງເພງຕິດລິຂະສິດເນາະ ສະນັ້ນກະເລີຍຖືກປິດໄປ. ພໍປິດໄປແລ້ວກະຊ່ອງທິບຫັ້ນມີອີເມວຂອງຊ່ອງນີ້ຢູ່ ກະເລີຍຖືກປິດໄປນຳກັນ. ບໍ່ໄດ້ແມ່ນຖືກປິດຊ່ອງໃດ ແຕ່ວ່າຖືກຍຶດເຄື່ອງມືການສ້າງລາຍໄດ້ຄືນ ລົງຄລິບໄດ້ປົກກະຕິ ແຕ່ວ່າຈະບໍ່ໄດ້ເງິນແຄ່ນັ້ນເອງ. ເຊິ່ງທິບກະໄປລົງຈົນຜ່ານ ຕອນນີ້ກະໄດ້ຜ່ານມາປະມານ 3-4 ວັນນີ້ແຫຼະເນາະ. ແຕ່ວ່າ FC ບາງຄົນຖ້າບໍ່ໄດ້ຕິດຕາມທາງນັ້ນ ຫຼືອາດຈະບໍ່ໄດ້ເບິ່ງ ເຂົາເອີ້ນວ່າ ທິບບໍ່ແນ່ໃຈວ່າມັນຊິແຈ້ງເຕືອນໄປຫາ FC ທຸກຄົນບໍ່ ເວລາທີ່ທິບໄດ້ແຊຄລິບຈາກຊ່ອງນັ້ນມາ ເພາະວ່າທິບຫັ້ນບໍ່ໄດ້ລົງຄລິບໃນຊ່ອງນີ້ ແຕ່ວ່າທິບຈະແຊຊ່ອງນັ້ນມາຊ່ອງນີ້ ຕ້ອງເບິ່ງຢູ່ໃນໂພສ ຈັ່ງຊິເຫັນ. ຄັນວ່າເຮົາມາເບິ່ງຢູ່ໃນວິດີໂອ ອາດຈະບໍ່ເຫັນເນາະວ່າທິບແຊມາ ຕ້ອງໄປເບິ່ງຢູ່ໃນໂພສ ຫຼືວ່າຢູ່ ເຂົາຊິຂຽນວ່າໂພສຫັ້ນແຫຼະ ຈຶ່ງຈະເຫັນເນາະ ນັ້ນເອງພີ່ນ້ອງ. ປະມານນີ້ ຍັງເຮັດຢູ່ ເຫັນ FC ຖາມມາທາງເຟສບຸກ ເຊິ່ງເຟສບຸກທາງບ້ານຟ້າເນາະ ທິບກະຊິບໍ່ຄ່ອຍໄດ້ລົງທາງເຟສ ທາງບ້ານ ທາງສ່ວນຕົວ ກະຊິລົງແຕ່ທາງພຸ້ນລະ ທີ່ສ້າງລາຍໄດ້ໄດ້ພຸ້ນລະເນາະພີ່ນ້ອງ. ເພາະວ່າເອົາສະເພາະຄົນທີ່ຕິດຕາມນະ ບາງທີທາງສ່ວນຕົວທິບກະບໍ່ຢາກລົງຫຼາຍຈັ່ງຊີ້ນະ ເອົາແຕ່ຄົນທີ່ແບບຕິດຕາມຈິງໆຈັ່ງເຫັນເນາະ. ກະຫຼາຍຄົນກະຮູ້ແລ້ວເນາະວ່າຕອນນີ້ທິບມາຢູ່ໄທ ກະມາຢູ່ໄດ້ພໍດີຮອດ 1 ເດືອນຂອງມື້ນີ້ແຫຼະພີ່ນ້ອງ. ມື້ນີ້ເປັນວັນທີ 30 ມາກະ 30 ພໍດີ 30 ພໍດີເລີຍ 1 ເດືອນເຕັມພີ່ນ້ອງ. ແລ້ວກະທິບກະຕຽມຕົວຊິກັບບ້ານ ເນື່ອງຈາກວ່າ ກະເນື່ອງຈາກວ່າພາລະທາງບ້ານເນາະ ພາລະກິດຕ່າງໆ ໂຮງຮຽນພີ່ນ້ອງ ໂຮງຮຽນກະຕ້ອງເມືອເຄຍເລື່ອງປູນ ເພາະວ່າປູນຕອນນີ້ເຫຼືອຢູ່ 40 ກະສອບ ທີ່ຈະເທພື້ນ ສັ່ງມາເຮັດເທຄານນະເນາະ ແລ້ວມັນເຫຼືອ ເຫຼືອກະເຫຼືອຫຼາຍ ແລະ ອີກຢ່າງຄືຕອນນັ້ນເຮົາກະສັ່ງເພື່ອວ່າຊິໄດ້ເທພື້ນເນາະ ແລ້ວທີນີ້ຫາ ເຂົາເຈົ້າເຮັດລຽບຮ້ອຍແລ້ວ ປູນມັນກໍຊິເກັບໄວ້ບໍ່ດົນ. ສະນັ້ນທິບກໍຕ້ອງໄດ້ເມືອເຄຍວຽກໂຕນັ້ນ ແລະ ອີກຢ່າງກໍຄືກັບເມືອຖ່າຍບ້ານຟ້າຂອງທິບ ເພາະວ່າບ້ານຟ້ານີ້ເຕີບໂຕມາຈາກການຖ່າຍຊົນນະບົດ ຫຼື ບ້ານໂບລານຕ່າງໆເນາະ. ສະນັ້ນກະຄິດວ່າ FC ສ່ວນຫຼາຍຢາກເບິ່ງແບບນັ້ນ ກໍເລີຍວ່າຊິກັບໄປຖ່າຍແບບນັ້ນ ແລ້ວກະຖ້າຢາກລົງມາກຸງເທບກໍຄ່ອຍກັບມາໃໝ່. ແລ້ວກໍມີຂ່າວເສົ້າພີ່ນ້ອງ ທີ່ຈິງທິບຫັ້ນຊິໄດ້ເດີນທາງກ່ອນໜ້ານີ້ອີກໄດ໋ ເພາະວ່າ ຄືກ່ອນໜ້ານີ້ທິບໄດ້ເຫັນຍາທ່ານແກ້ວ ຈື່ບໍ່ພີ່ນ້ອງ? ຍາທ່ານແກ້ວ ຫຼືວ່າ ອພສ ເມືອງຊົນນະບູລີ ເຈົ້າອາວາດວັດໂພນງາມ ວັດພະທາດໂພນງາມ ທີ່ເຮົາກຳລັງສະຫຼອງເຈດີໄປໃໝ່ໆໝາດໆ ເມື່ອເດືອນມີນາທີ່ຜ່ານມານີ້. ແຕ່ວ່າ ນະ ຕອນນີ້ກໍຄື ຍາທ່ານໄດ້ມໍລະນະພາບແລ້ວເນາະ ຫຼັງຈາກທີ່ແບບໄດ້ສ້າງເຈດີແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ຄືຕອນນັ້ນຫັ້ນນະ ຍາທ່ານເຄີຍເວົ້າກັບທິບວ່າ ຕອນທີ່ບໍ່ທັນໄດ້ສ້າງເຈດີເນາະ ເພິ່ນວ່າເພິ່ນຊິສ້າງເຈດີນີ້ເປັນອັນສຸດທ້າຍເນາະ ຫຼືວ່າເປັນອະນຸສອນສະຖານ ກ່ອນເພິ່ນຊິຈະຈາກໂລກນີ້ໄປ. ເພິ່ນເຄີຍເວົ້າກັບທິບຕອນນັ້ນ ເພິ່ນຢາກສ້າງເນາະ ຕອນນັ້ນຍັງມີຍາລຽນຢູ່ ຕອນທີ່ວາງແຜນຈະສ້າງ. ເຊິ່ງທິບກໍໄດ້ເປັນຕົວແທນຂອງ FC ຫຼາຍຄົນທີ່ວ່າໄດ້ນຳປັດຈຸປັດໄຈທີ່ພໍ່ແມ່ພີ່ນ້ອງທາງໃກ້ທາງໄກໄດ້ຝາກມາຜ່ານທີມງານຂອງເຮົາໄປຖວາຍຮ່ວມສ້າງກັບຍາທ່ານ ບໍ່ວ່າຈະເປັນພະເຈດີ ແລະກະເປັນກຸຕິ ກະເປັນຈຳນວນເງິນບໍ່ໜ້ອຍເນາະ ທີ່ວ່າໄດ້ຮ່ວມໂມທະນານຳເພິ່ນໄປ. ຈົນຕອນນີ້ກະກຸຕິກະໄດ້ສ້າງສຳເລັດ ແລະກະເຈດີກະໄດ້ສ້າງສຳເລັດ ແລະກະໄດ້ສະເຫຼີມສະຫຼອງເປັນທີ່ຮຽບຮ້ອຍແລ້ວ. ເຊິ່ງຍາທ່ານ ຫຼັງຈາກທີ່ວ່າ ກະບໍ່ແມ່ນຫຼັງຈາກເນາະ ທີ່ແບບເລີ່ມສ້າງເຈດີມາ ເພິ່ນກະເລີ່ມປ່ວຍ ແລະອີກຢ່າງກະເພິ່ນກະອາຍຸຫຼາຍແລ້ວ ແລະຕອນນີ້ກະໄດ້ມໍລະນະພາບໄປເປັນທີ່ຮຽບຮ້ອຍມື້ວານນີ້ພີ່ນ້ອງ. ທີ່ຈິງທິບຊິກັບມື້ວານນີ້ໄດ໋ ເພາະວ່າທາງບ້ານໂທມາບອກວ່າ ຖ້າຊິມາຫາຍາທ່ານ ໃຫ້ຟ້າວມາ ແຕ່ວ່າທິບຫາຈອງຕົ໋ວໄວ້ແລ້ວ. ແຕ່ວ່າມື້ວານນີ້ຄິດໜັກຢູ່ ກໍເລີຍວ່າຊິປ່ຽນຕົ໋ວກັບ ແລະພໍດີເຫັນເຂົາເຈົ້າລົງວ່າຍາທ່ານເພິ່ນເສຍແລ້ວ ຄັນຊິເມືອວານກໍບໍ່ທັນພີ່ນ້ອງ. ທິບກໍເລີຍເມືອຕາມແຜນທີ່ທິບໄດ້ຈອງໄວ້ລ່ວງໜ້ານັ້ນ. ກະເປັນອັນນັ້ນ ເປັນຂ່າວຮ້າຍເນາະພີ່ນ້ອງ. ເຊິ່ງທີ່ມັນຄິດວ່າເມືອແລ້ວຊິໄປເຮັດອາຫານໄປຖວາຍເພິ່ນເນາະ ແຕ່ວ່າບໍ່ທັນແຫຼະ. ໄຄແຕ່ວ່າກ່ອນໜ້ານີ້ ກ່ອນທີ່ທິບຈະມານີ້ ທິບກໍໄດ້ໄປຖວາຍເພນນຳຍາທ່ານຄັ້ງໜຶ່ງ ເພາະວ່າທິບເຄີຍເວົ້າໄວ້ວ່າຊິໄປຖວາຍເພນ ເວົ້າໄວ້ຫຼາຍອາທິດ ແລະມັນບໍ່ມີໂອກາດໄດ້ໄປເນາະ. ບາງຊ່ວງກໍຍາທ່ານຫຍຸ້ງ ບາງຊ່ວງທິບກໍບໍ່ວ່າງຈັ່ງຊີ້. ແຕ່ວ່າກ່ອນຊິມາແມ່ນໄດ້ໄປເຮັດເປັນທີ່ຮຽບຮ້ອຍ ແລະໄດ້ໄປຖວາຍ ພັດຕາຫານທ່ຽງ ແລ້ວກໍຈັ່ງເດີນທາງມາໄທນີ້ແຫຼະພີ່ນ້ອງ. ກະຕອນນີ້ເນາະ ທິບກະໄປກະຊິໄດ້ໄປງານຂອງຍາທ່ານ ເຊິ່ງກໍຍັງບໍ່ຮູ້ວ່າເພິ່ນຊິຈັດພິທີມື້ໃດ. ມື້ວານນີ້ໄດ້ຖາມທິດລຽນແຫຼະເນາະ ແຕ່ກ່ອນເພິ່ນເປັນຍາລຽນ ເພິ່ນເປັນພະ ແຕ່ວ່າເພິ່ນໄດ້ສຶກອອກໄປ ກະເພິ່ນກະຍັງ ເຂົາເອີ້ນວ່າຍັງພົວພັນກັບວັດຢູ່ຫັ້ນນະ ມີຂ່າວໆຫຍັງເພິ່ນກະຍັງສົ່ງມາ. ແລະກ່ອນໜ້ານີ້ເພິ່ນກະສົ່ງມາຫາທິບປະມານອາທິດກ່ອນວ່າ ທິບຫັ້ນຢູ່ບ້ານບໍ່ຫັ້ນນະ ກະບໍ່ຮູ້ວ່າເພິ່ນຢາກຕິດຕໍ່ເລື່ອງຫຍັງ ສົງໄສຢາກໃຫ້ທິບພາຍາທ່ານມາມົກປະຈັກ ບໍ່ຮູ້ວ່າເພິ່ນປ່ວຍເນາະ. ຕໍ່ມາແລ້ວຈຶ່ງເຫັນແບບວ່າຍາດໂຍມເພິ່ນພາຍາທ່ານມາຮັກສາຢູ່ໃນເມືອງ ຫຼັງຈາກນັ້ນກະສົ່ງຂ້າມມາມຸກດາຫານ ແລະມື້ວານນີ້ພໍດີທາງມົກຫັ້ນເພິ່ນສົ່ງກັບມາວັດໄດ້ປະມານ 1 ຊົ່ວໂມງເນາະ ມາວັດແລ້ວກະເພິ່ນກະຖອດອົກຊີ 1 ຊົ່ວໂມງ ແລ້ວເພິ່ນກະໄດ້ມໍລະນະພາບໄປແລ້ວພີ່ນ້ອງຫັ້ນນະ. ກັບຖືວ່າກະຊິບໍ່ມີ ຊິບໍ່ມີຄົນເອີ້ນຊື່ທິບແລ້ວພີ່ນ້ອງ. ແຕ່ກີ້ຫັ້ນຍາທ່ານເພິ່ນຊິເອີ້ນພອນທິບ ພອນທິບຫັ້ນນະ ທີ່ວ່າຊື່ທິບເນາະ ນ້ອງສາວຫັ້ນຊື່ພອນທິບ ແຕ່ວ່າເພິ່ນນະມັກເອີ້ນຊື່ທິບ. ໄປລັກຊື່ໃນເຈດີກໍຍັງໃສ່ຊື່ທິບນະພີ່ນ້ອງ ບໍ່ເຫັນເພິ່ນອີກແລ້ວ. ກັບໄປກໍບໍ່ທັນ ນັ້ນແຫຼະ ປະມານນີ້. ຍັງເຮັດຊ່ອງຢູ່ເດີພີ່ນ້ອງ. ຜູ້ໃດທີ່ວ່າຍັງບໍ່ເຫັນຊ່ອງກໍສາມາດໄປຕິດຕາມໄດ້ຕາມທີ່ທິບຂຶ້ນເທິງໜ້າຈໍໃຫ້ເນາະ. ແລ້ວກໍລໍຈົນວັນທີ 17 ວັນທີ 17 ທີ່ທິບຈະອຸທອນນີ້ ໄດ້ຫຼືບໍ່ໄດ້ແມ່ນຂຶ້ນກັບວ່າທິບໄດ້ແກ້ຊ່ອງນີ້ຫຼືຍັງ ເຊິ່ງຕອນນີ້ນະໄດ້ແກ້ເປັນທີ່ຮຽບຮ້ອຍແລ້ວ. ສະນັ້ນວັນທີ 17 ກໍມີແຕ່ລໍອຸທອນ ແຕ່ວ່າອຸທອນຈັ່ງໃດຫາຍັງບໍ່ຮູ້ ຕ້ອງເບິ່ງວ່າລະບົບໃຫ້ເຮັດຈັ່ງໃດເນາະ ໃຫ້ເຮັດວິດີໂອໃນທຳນອງໃດ ແລະ ຫຼືວ່າສະໝັກເຂົ້າເລີຍບໍ່ ຫຼືວ່າຈັ່ງໃດກໍຍັງບໍ່ຮູ້ ຕ້ອງລໍມື້ນັ້ນ. ປະມານນີ້ແຫຼະພີ່ນ້ອງ. ອີຫຍັງຫວາ FC ວ່າມາໄທແລ້ວໜ້າບານນະ ຍິ້ມແຍ້ມແຈ່ມໃສຂຶ້ນຫຼາຍເນາະ. ແຕ່ວ່າຕອນນີ້ກໍຊິກັບໄປລາວແລ້ວພີ່ນ້ອງ ກໍມີຂ່າວຫຼາຍມາເນາະ ໄປປານນັ້ນ. ປະມານນີ້ພີ່ນ້ອງ ມາແຈ້ງໃຫ້ພີ່ນ້ອງຮູ້ໝົດທຸກຄູ່ໂຊນເນາະ FC ທີ່ວ່າເຄີຍໄດ້ຮ່ວມທຳບຸນ ໄດ້ຮ່ວມສ້າງພະເຈດີນຳກັນ. ຕອນນີ້ຍາທ່ານເພິ່ນມໍລະນະພາບແລ້ວເນາະ ປະມານນັ້ນພີ່ນ້ອງ. ສຳລັບຄລິບນີ້ທິບກໍມາຄອນເຟີມວ່າທິບນັ້ນຍັງເຮັດຊ່ອງຢູທູບຢູ່ເດີ. ຖ້າຜູ້ໃດທີ່ວ່າຍັງບໍ່ທັນໄດ້ຕິດຕາມເພຈ ຊ່ອງໃໝ່ກໍຝາກໄປຕິດຕາມແດ່ເດີພີ່ນ້ອງ. ຕອນນີ້ຜູ້ຕິດຕາມມາກຳລັງ 2000 ກວ່າຄົນເນາະ. ກະສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ ແລ້ວກະຂອບໃຈນ້ອງອູຫຼາຍໆທີ່ກົດໄລ ແລ້ວກະມາແຊໃຫ້ເນາະ ເພື່ອ FC ທ່ານໃດບໍ່ຮູ້ນ້ອງອູເພິ່ນກໍມາຊ່ວຍແຊ. ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງ. ສຳລັບຕອນນີ້ກະຊິຂໍຕົວລາໄປພຽງເທົ່ານີ້ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.